ທາງເມືອງສັງທອງໄດ້ຈັດກອງປະຊຸມສະເໜີເຈດຈຳນົງ ແລະ ລະບຽບການຈັດຕັ້ງປະຕິບັດໂຄງການຫຼຸດຜ່ອນຄວາມສ່ຽງໄພພິບັດ, ເຊິ່ງປັດຈຸບັນໄດ້ສຳເລັດການສະເໜີໂຄງການຟື້ນຟູຮີບດ່ວນ ຫຼັງໄພພິບັດນ້ຳຖ້ວມສຳລັບເມືອງສັງທອງ ແລະ ເມືອງໄຊທານີ ປະຈຳປີ 2025 ຈຳນວນທັງໝົດເຈັດໂຄງການ, ລວມມູນຄ່າ 10 ຕື້ກວ່າກີບ. ກອງປະຊຸມສະເໜີເຈດຈຳນົງ ແລະ ລະບຽບການຈັດຕັ້ງປະຕິບັດໂຄງການຫຼຸດຜ່ອນຄວາມສ່ຽງໄພພິບັດ ຈັດຂຶ້ນໃນລະຫວ່າງວັນທີ 10 ຫາ 11 ພະຈິກ 2025 ຢູ່ສະໂມສອນເມືອງສັງທອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳປະເສີດ ບຸດດາວົງ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ມີທ່ານ ກິນດາ ວົງຫຼວງລາດ ຄະນະກົມສົງເຄາະກະຊວງແຮງງານ ແລະ ສະຫວັດດີການສັງຄົມ, ມີບັນດາຄະນະກຳມະການຄຸ້ມຄອງໄພພິບັດ, ຄະນະປະສານງານຂັ້ນນະຄອນຫຼວງ, ຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ພັນມະນີ ເພັງພັກດີ ວ່າການຫົວໜ້າຂະແໜງສັງຄົມສົງເຄາະ ກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ໄດ້ນຳສະເໜີສະພາບຄຸ້ມຄອງຄວາມສ່ຽງໄພພິບັດ ໃນຂອບເຂດນະຄອນຫຼວງວຽງຈັນໃນໄລຍະປີ 2025 ເຊິ່ງມີໄພພິບັດເກີດຂຶ້ນທັງໝົດ 10 ຄັ້ງ, ມີຜົນກະທົບຫົກເມືອງ, ຈຳນວນ 1,174 ຄອບຄົວ, ໃນນັ້ນມີຜົນກະທົບຕໍ່ຄົນຈຳນວນ 4,478 ຄົນ, ເສຍຊີວິດໜຶ່ງຄົນ, ເຮືອນເປ່ເພ 14 ຫຼັງ, ເຮືອນເສຍຫາຍ 100 ສ່ວນຮ້ອຍ, ຫໍພັກຄູອາຈານໜຶ່ງຫຼັງ, ລວມມູນຄ່າເສຍຫາຍທັງໝົດ 31 ຕື້ກີບ. ນອກຈາກນັ້ນ, ການນຳພາກລັດຂັ້ນນະຄອນຫຼວງວຽງຈັນຍັງໄດ້ລົງຢ້ຽມຢາມ ໃຫ້ກຳລັງໃຈແກ່ປະຊາຊົນທີ່ໄດ້ຮັບຜົນກະທົບ, ໄດ້ຮັບຄວາມເສຍຫາຍຈາກໄພພິບັດ, ລົງສົມທົບປະເມີນສະພາບຜົນກະທົບ ແລະ ຜົນເສຍຫາຍຈາກເຫດການໄພພິບັດທີ່ເກີດຂຶ້ນຢູ່ເມືອງສັງທອງ. ອະນຸມັດງົບປະມານເບື້ອງກອງທຶນຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ເພື່ອຊ່ວຍເຫຼືອເມືອງສັງທອງໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມປີ 2025 ເປັນເງິນຈຳນວນ 50 ລ້ານກີບ. ມອບເຄື່ອງຊ່ວຍເຫຼືອບັນເທົາທຸກປະເພດເຄື່ອງອຸປະໂພກບໍລິໂພກໃຫ້ເກົ້າເມືອງຄື ເຂົ້າສານ 15,500 ກິໂລ, ເຄື່ອງໃຊ້ຄົວເຮືອນ 144 ຊຸດ, ເຄື່ອງສຸຂະອະນາໄມ ແລະ ອື່ນໆ. ສຳເລັດການສະເໜີພິຈາລະນາແກ້ໄຂບັນດາໂຄງການຟື້ນຟູຮີບດ່ວນ ຫຼັງໄພພິບັດນ້ຳຖ້ວມສຳລັບເມືອງສັງທອງ ແລະ ເມືອງໄຊທານີ ປີ 2025 ຈຳນວນທັງໝົດເຈັດໂຄງການ, ລວມມູນຄ່າທັງໝົດ 10 ຕື້ກວ່າກີບ.